ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ ພໍ້ກັນຍາມສວຍໆໜ້ອຍໜຶ່ງພີ່ນ້ອງ ກິນເຂົ້າເຊົ້າແລ້ວ ກໍມາຫໍຄຸນ ຫຼື ຫໍປູ່ຕາພີ່ນ້ອງ ເດືອນ 5 ພາ 6 ມາແລ້ວ ກໍມາລ້ຽງຫໍປູ່ຕາເນາະ ພໍ່ບ້ານປະກາດອອກໃໝ່ສອງຄ່ຳ ວັນຄານບໍ່ ປີລະເທື່ອພີ່ນ້ອງ ລ້ຽງຫໍ ມີດອກໄມ້ທຽນຄູ່ ແລ້ວກະມີໄກ່ ເງິນເຮືອນ 10 ພັນ ຄັນຜູ້ບໍ່ມີໄກ່ກໍເອົາເງິນ 10 ພັນ ຄັນຜູ້ມີໄກ່ກໍບໍ່ໄດ້ເງິນພີ່ນ້ອງ ມາລ້ຽງຫໍ ເຄີຍເຮັດເຄີຍທຳມາແຕ່ພໍ່ແຕ່ແມ່ພຸ້ນແຫຼະ ໃຫ້ຟ້າຝົນດີ ຫຼືວ່າເຮັດໄຮ່ໃສ່ນາ ຝົນຕົກຕາມລະດູເນາະ ຢູ່ດີມີແຮງພີ່ນ້ອງ ເອົາ ຈັກໝູ່ບ້ານ ເຂດເຮົານີ້ນະ ສອງສາມບ້ານແລ້ວເນາະ ນາການ ເຮົາເກີດມາກໍເຫັນແລ້ວເນາະ ຮູ້ຈັກໂລດເນາະ ນັ້ນແຫຼະ ເຈົ້າ ຕົ້ນ ຄິດເບິ່ງວ່າຕົ້ນໄມ້ນີ້ນະພີ່ນ້ອງເອີຍນີ້ ມັນຊິຮອດເທົ່າໃດຈັກປີແລ້ວນີ້ ກາວ່າເນາະ ເກີດຂຶ້ນມາຮູ້ຈັກຄວາມພໍ່ແມ່ເຂົາ ວ່າຕົ້ນໄມ້ນີ້ນະ ກາວ່າມັນຈັກຊົ່ວຄົນແລ້ວນີ້ນະ ເກີດມາກໍເຫັນສ່ຳນີ້ ຂະໜາດວ່າເກີດມາຍັງເຫັນສ່ຳນີ້ແລ້ວ ຄວາມໃຫຍ່ນະກໍພິລຶກອີ່ຫຼີເດ້ພີ່ນ້ອງ ມັນຍິງແມງໂອດ ຍັງບໍ່ໄດ້ຍິງຈັກເທື່ອ ແຕ່ຍັງນ້ອຍ ແຕ່ແຖວນີ້ນະ ຢູ່ໃນນັ້ນບັກຫຼາ ຄິດເບິ່ງເນາະ ງ່າໄມ້ນີ້ ງ່າບັກໃຫຍ່ນີ້ ນີ້ເດ້ ເຫັນບໍ່ພີ່ນ້ອງ ມັນຫັກລົງມານີ້ ຍັງບໍ່ຖືກອັນເຮືອນເພິ່ນ ເພິ່ນຍັງໃຫ້ຫຼີກອອກທາງຂ້າງແທ້ໆ ເຊິ່ງໆໜຶ່ງນະ ເຮົານັບຖືເພິ່ນມາຕັ້ງແຕ່ປູ່ແຕ່ຍ່າ ແຕ່ອີ່ພໍ່ອີ່ແມ່ພຸ້ນນະ ຕັ້ງແຕ່ດຶກດຳບັນ ເດືອນ 5 ພາ 6 ມາແລ້ວກໍພາກັນມາ ບໍ່ລືມບຸນລືມຄຸນ ມາຂໍບໍ ຊິເຮັດໄຮ່ໃສ່ນາແລ້ວກໍຂໍຟ້າຂໍຝົນ ຂໍຢູ່ດີມີແຮງ ຄືໝົດທຸກຢ່າງ ຫາເງິນຫາຄຳ ໄປຫາເງິນຢູ່ໄທກໍໃຫ້ຢູ່ດີມີແຮງ ໃຫ້ໄດ້ເງິນໄດ້ຄຳ ເຮັດໄຮ່ໃສ່ນາກໍໃຫ້ໄດ້ເຂົ້າແລະ ໄດ້ເຂົ້າຫຼາຍ ຮວງໃຫຍ່ ເບິດບ້ານນັ້ນແຫຼະພີ່ນ້ອງ ມັນກໍຊິມີຢູ່ໄກ່ເນາະ ໄກ່ຕົ້ມ ຖ້າບໍ່ມີໄກ່ເຮົາກໍຊິເປັນເງິນເຮືອນ 10 ພັນ ແລ້ວກໍມີເງິນອີກໃນກະທົງ ແລ້ວແຕ່ຊິໃສ່ 1000 ກີບ 2000 ກີບເນາະ ມີເຫຼົ້າປ້ອງພີ່ນ້ອງ ດອກໄມ້ທູບທຽນ ມາແລ້ວກໍສົງ ມີນ້ຳຫອມພ້ອມ ມາຫົດມາສົງນັ້ນນີ້ ນ້ຳຫອມໃສ່ອັນ ເຮົາເອົາອັນ ໃສ່ເຂົ້າມິ້ນນັ້ນເດ້ພີ່ນ້ອງ ເຈົ້າບໍ່ເຫັນຄົນບໍ່ ເອົາ ອັນນີ້ຂອງຂ້ອຍ ຂອງອາທອງ ຄົນລະ 10 ຂອງອີນຸ້ຍເອົາເດ້ ໃນກະທົງນັ້ນ ໄດ້ໄວ້ໃນກະທົງນັ້ນ ມີເຈົ້າຫໍເດ້ພີ່ນ້ອງ ມີຜູ້ຈ້ຳຫັ້ນນະ ມີສອງຄົນ ຜູ້ເສື້ອດຳນີ້ເຫັນ ແລ້ວກໍເສື້ອເຫຼືອງຫັ້ນ ຖ້າຜູ້ໜຶ່ງບໍ່ຢູ່ ເປັນວຽກເປັນງານເດ້ ຊິເປັນງານດອງງານອັນຫຍັງ ຢູ່ບະຢູ່ເຮືອນເຮົາຫັ້ນນະ ແລ້ວເອົາເຂົາເຈົ້າມາໄປຈ້ຳ. ກ້ອຍແລ່ນ ກ້ອຍແລ່ນ ຢ່າເວົ້າກະປອມ ແລ່ນພໍຄຳແລ້ວນະຮະ. ມີແລ່ນນຳເດີພີ່ນ້ອງ ເອົາແລ່ນມາປ່ອຍ ແລ່ນຄໍຄຳ. ເຮັດແລ້ວກໍກິນເຂົ້າສາມັກຄີພ້ອມ ແລ້ວກໍຫົດເພິ່ນ ກໍຖືວ່າຈົບ ແລ້ວກໍເມືອຂຸດໄຮ່ຂຸດນາກໍໄດ້ ບັດເຮັດຮົ້ວເຮັດສວນໄດ້ເບິດ ເພາະວ່າເຮົາລ້ຽງເພິ່ນລະ. ຖ້າວ່າເຮົາບໍ່ທັນລ້ຽງຫໍເນາະ ຫໍຄຸນນີ້ ຖືວ່າເຮົາຂຸດປ້ານຄັນໄຮ່ຄັນນາກໍຊິບໍ່ໄດ້ມີຜູ້ຢາກເຮັດເດ້. ກໍຈັກເປັນຫຍັງເນາະ ເຮົາກໍບໍ່ຮູ້ ບໍ່ເຂົ້າໃຈ ເພາະວ່າເຮົາຖືເດ້ ເຮົາຕ້ອງລ້ຽງເພິ່ນແລ້ວ ເຮົາຈັ່ງເມືອເຮັດຮົ້ວເຮັດສວນເນາະ. ທຳພິທີແລ້ວກໍມາລອຍ ເອົາກະທົງທີ່ເຮົາເຮັດມາລອຍບາດ. ແລ້ວກໍຂຶ້ນກິນເຂົ້າສາມັກຄີບາດນີ້ພີ່ນ້ອງ ເພາະວ່າໄກ່ທີ່ຕົ້ມມາເຮົາກໍມາຊົ່ວນັ້ນນີ້ເນາະ. ອັນນີ້ຫ້ວຍໂມງເດີພີ່ນ້ອງ ເພາະວ່າພາຍປະທານນະມັນຂາດແລ້ວເດ້ ມັນເລີຍບໍ່ມີນ້ຳ. ຫ້ວຍໂມງ ຫ້ວຍໃຫຍ່ບ້ານເຮົາ ທີ່ຂົວເຫຼັກລົງມາ ອັນນີ້ແຫຼະ ຫ້ວຍອັນນີ້ແຫຼະພີ່ນ້ອງ. ລົງໄປຫາມັນກໍຄົດໄປຫາ ຝາຍປະທານຢູ່ໃນຫັ້ນເນາະ ແຕ່ວ່າມັນຫຼຸ ມັນຂາດແລ້ວ. ຫ້ວຍໃຫຍ່ເຕີບເດ້ ຫ້ວຍໂມງບ້ານເຮົາ ບ້ານນາໂມງ ອັນນີ້ແຫຼະ ບ້ານນາໂມງ ຫ້ວຍໂມງ. ຝັ່ງນີ້ຂຶ້ນໄປນີ້ກໍນາບ່າວດາວນີ້ ຂຶ້ນໄປນີ້ ອັນນີ້ນາແມ່ໃຫຍ່ນ້ອງລີດ ນາບ່າວດາວຢູ່ເທິງຫັ້ນ. ຫາໜໍ່ໄມ້ຫົວມັນ ຫາຢູ່ຫາກິນແຖວນີ້ແຫຼະພີ່ນ້ອງ ຕາມຫ້ວຍຕາມຫຍັງນີ້ ນີ້ແຫຼະ. ໄປຍັງບໍ່ຜ່ານ ໂອ້ຍ ແມ່ນບໍ່ຜ່ານແລ້ວ ເຮັດໄດ້ກໍບໍ່ຜ່ານ. ພາກິນເຂົ້າສາມັກຄີພີ່ນ້ອງ ບາດນີ້ແລ້ວລະ ເຮັດຮີດເຮັດຄອງແລ້ວລະ ທຳພິທີແລ້ວລະ ກໍພາກັນມາເຮັດ ເອົາໄກ່ໄປຊົ່ວ ມາແລ້ວກໍມາກິນລວມກັນ. ມັນໄດ້ແຕ່ໝື່ນດຽວ 20,000 ມັນບໍ່ກຸ້ມຄ່າ. 110 ຂອງຂ້ອຍ ໃຜ? ໃຜ? 300 ແມັດ ມີແຕ່ 30,000 ພຸ້ນລະ. ໄປໃສ? ມື້ອື່ນມື້ຮືໄດ້ເນາະ ແມ່ນບໍ່? ເຂົາຊິໄປນະ ມື້ໃດ? ໄປສຳພາດໃໝ່. ຄືບັກເພັງນີ້ ບັກເພັງນີ້ມັນເສັງເງິນໂຈະໄດ້. ກົມແຮງງານຕົວນີ້ໄດ້ເຄື່ອງພ້ອມກັນ. ເຂົາບໍ່ເຄີຍໄປເທື່ອ ເຂົາມາເສັງເງິນສົດໄດ້. ເຂົາບອກຢູ່ໃນລຸ້ນນີ້ນະ ໄປລຸ້ນນີ້ນະ ເຂົາເອົາແຕ່ 50 ຄົນເຂົາ. ຫັກ 5 ເດືອນ ແຕ່ວ່າງວດນີ້ ບໍ່ ຫຼຸດລົງເລີຍນະ. ເຂົາໃຫ້ຕໍ່ 3 ເດືອນ. 5 ເດືອນໄປ 5 ເດືອນ ເຂົາໃຫ້ຕໍ່ 3 ເດືອນ. ຄັນເຖົ້າແກ່ເຈົ້າຕໍ່. ໝໍເພັງວ່າຊິໄປກັບເມຍບັດນີ້ ເພັງກັບປຸຍ ໄປຄົນລະເທື່ອ ໄປຄົນລະເທື່ອ ເມຍກໍໄປ. ນີ້ກໍເພິ່ນຍັງບໍ່ໄດ້ວີຊາ. ເມຍກໍໄດ້ຄ້ຳປະກັນຄືກັນນີ້ແຫຼະ. ປີບັກເພັງມັນບໍ່ຍາກ ໃຫ້ມັນໄປເທື່ອໜຶ່ງ ເຂົາໃຫ້ເອົາເງິນສົດ. ຊື້ກໍໂຕລາວເດີ ເຂົາໃຫ້ອ່ານ. ໂຕລາວມັນຕື່ນເຕັ້ນ ມັນບໍ່ໄດ້ ມັນຕື່ນເຕັ້ນແຮງ ມັນຈະມັນເປັນຈັ່ງໃດນະ ມັນບໍ່ເຄີຍເຂົ້າເຈົ້າເຂົ້ານາຈັກເທື່ອ. ມັນຕັນ ມັນຕັນ ເຂົ້າໄປມັນຕັນບໍ່ ມັນບໍ່ປ່ອງ. ບອກບໍ່ໄດ້ ວ່າລຸງເຂົາໄປຢືນເວົ້າ ລຸງອ່ານກ່ອນ ອ່ານ ໄດ້ເບິດບໍ່? ໄດ້ຢູ່ແລ້ວ ສຳພາດ ເອົາແຕ່ປະກວດສຸຂະພາບຢູ່ເດ້ ຈັກຊິຜ່ານຫຼືບໍ່ຜ່ານນີ້. ຊິໄປຈັກຄົນດຽວນີ້? ກວດສຸຂະພາບກັບສຳພາດ ໄປເບິດສາມ. ບໍ່ໄດ້ຍາກດອກ ສຳພາດນະ ມີແຕ່ກວດສຸຂະພາບມັນມາ. ທຳງານເກົາຫຼີ. ຄວາມຈິງ ໜຶ່ງມາແລ້ວອອກມາເພິ່ນຢາກໄດ້ໄປເກົາຫຼີ ພັດໄປດັນສັນຍາ ບັກນົນເດີ. ຈ່ອຍເດ້. ບັດເພິ່ນໂຍນເຂົາກວດອີກຄັ້ງຫຼາຍ ກວດສານເສບຕິດບາດ ຕົວນັ້ນອີກເດ້ ມີໝໍໜຶ່ງທີ່ເພິ່ນໂຍນໃຫ້ຍັງຕົກອັບ ເຂົາກໍເລີຍຢ້ານ ເຂົາກໍບໍ່ຢາກໄປ ເຂົາຈະໄປຕົວນີ້ ເຂົາຢາກໄປລອງເບິ່ງ ໃຜກໍຢາກຮູ້ຈັກວ່າໄປທຳງານຢູ່ເກົາຫຼີເປັນແນວໃດ. ເຮັດທຳບ້ານຢູ່ ເງິນມາເປັນກ້ອນເຂົາບໍ່ໃຫ້ໂອນໃດ ເງິນເດືອນນັ້ນ 60,000 ເຈົ້າມາແລ້ວຈັ່ງເອົາມາ ແນວນັ້ນບໍ່ ບໍ່ແລ້ວ ເຂົາບໍ່ໂກງເຮົາແມ່ນບໍ່? ບໍ່ໂກງ ເຂົາບໍ່ໂກງ ບໍລິສັດເນາະ ບາດນີ້ເຈົ້າຊິຊື້ ເຊື້ອຈ່າຍຫຍັງ ເຮັດຮົ້ວເຮັດສວນ ເຮັດຜັກໄດ້ ພວກກະເສດໄດ້ ການກະເສດ ເຂົາຂໍໃຫ້ຈະມີບ່ອນຊື້ກິນພວກເຮັດນະ ຄັນວ່າຂະຫຍັນ ຕົ້ນໄມ້ຫຼາຍພີ່ນ້ອງເອີຍ ອັນນີ້ຄືໄມ້ອັນຊຸມມາຫວງໄວ້ເນາະ ຫ້າມບໍ່ໃຫ້ຕັດວ່າຊັ້ນຊະ ຕົ້ນໄມ້ບໍລິເວນແຖວເຈົ້າຫໍປູ່ຕານີ້ ຖືວ່າບໍ່ໃຫ້ຕັດເລີຍ ບໍ່ໃຫ້ແຕະຕ້ອງ ເຮົາອະນຸລັກໄວ້ພີ່ນ້ອງ. ໃຫຍ່ອີ່ຫຼີລໍ ແປະຫ້ວຍພີ່ນ້ອງ ເຫັດກໍອອກຂະໜາດໄດ໋ແຖວນີ້ພີ່ນ້ອງ. ຕົ້ນໄມ້ກໍຫຼາຍ ເຂົ້າມາໃນນີ້ບໍ່ຄ່ອຍມີແດດດອກ ວ່າຕົ້ນໄມ້ມັນຊຸມຢູ່. ເອົາ ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ຂອບຄຸນທຸກຄົນ ຂອບຄຸນທຸກກຳລັງໃຈທີ່ເຂົ້າມາເບິ່ງມາຊົມເນາະ ແລ້ວກໍຂອບຄຸນທຸກຄອມເມັນ ພໍ້ກັນຄລິບໜ້າ ສະບາຍດີ.